ສະບາຍດີ ມິດຮັກແຟນເພງ ແຟນລາຍການ ໝູ່ເພື່ອນຢູ່ໃນເຟສບຸກຂອງເມຂະລາ ສະບາພອນ ທຸກໆທ່ານ, ໂດຍສະເພາະແມ່ນນັກລ່າຝັນທີ່ເດີມພັນດ້ວຍສຽງເພງເນາະ. ມື້ນີ້ຂ້າພະເຈົ້າ ເມຂະລາ ສະບາພອນເນາະ ມາໃນໂຄງການຄລິບຮອດໂຄເວີເພງຮິດເນາະ. ມື້ນີ້ເປັນອາທິດທີ 3 ໃນການທີ່ຈະປ່ອຍການແຂ່ງຂັນຄລິບໂຄເວີເພງລາວອອກມາວ່າຈັ່ງຊີ້ຊະ. ຫຼັງຈາກທີ່ວ່າພວກເຮົາປ່ອຍກັນໄປ 2 ອາທິດແລ້ວ ມີການແຂ່ງຂັນທີ່ວ່າຢ່າງດຸເດືອດ ແລ້ວກໍມີຜູ້ຊົມຜູ້ແຊຫັ້ນເພີ່ມຂຶ້ນຢ່າງຫຼວງຫຼາຍວ່າຈັ່ງຊີ້ຊະເນາະ. ກ່ອນທີ່ພວກເຮົານັ້ນຈະໄປໃຫ້ເບິ່ງຄລິບໃນການແຂ່ງຂັນຄລິບໂຄເວີເພງລາວໃນອາທິດນີ້ ເມຂະລາຂໍອັບເດດກ່ຽວກັບຜົນການແຂ່ງຂັນໃນອາທິດແລ້ວນີ້ ໃຫ້ທຸກໆທ່ານໄດ້ຮັບຮູ້ກັນອີກເທື່ອໜຶ່ງກ່ອນເນາະ, ເພາະວ່າເປັນການແຂ່ງຂັນໃນອາທິດທີ່ວ່າດຸເດືອດກັນເລີຍເນາະ, ອາທິດທີ 2 ຂອງເດືອນ 6 ນີ້ເນາະ. ແຂ່ງຂັນດຸເດືອດຢູ່ບ່ອນໃດຮູ້ບໍ່? ເຮົາມາຮູ້ຜົນການແຂ່ງຂັນໃນມື້ສຸດທ້າຍກັນເລີຍ, ເພາະວ່າຫຍັງ? ມີສອງເບີທີ່ວ່າມີຍອດແຊແຂ່ງຂັນກັນຫັ້ນນະ ແບບມີຄົນເຊຍຫຼາຍທີ່ສຸດ ນັ້ນກໍຄື A2 ແລະກະ A4 ເນາະ. ໝົດແມ່ນ 174 ແຊໃນ 5 ມື້ໃນການປ່ອຍຄລິບນັ້ນໄປ ເພື່ອທີ່ໃຫ້ທຸກຄົນນັ້ນມີສ່ວນຮ່ວມໃນການໃຫ້ຄະແນນເນາະ. ແລ້ວເຮົາໄດ້ຜູ້ຊະນະໄປ ນັ້ນກໍຄືນ້ອງປູນາ ເຄືອຄຳເນາະ, ເຊິ່ງວ່າໄດ້ຍອດແຊຫຼາຍທີ່ສຸດກໍຄື 68 ແຊເນາະ, ແລ້ວກໍນ້ອງມະນີຈັນເພິ່ນໄດ້ເສຍໄປ ກໍຄືເພິ່ນໄດ້ຢູ່ 58 ແຊເນາະ, ຫຼຸດລື່ນກັນພຽງແຕ່ 10 ແຊເທົ່ານັ້ນເອງເນາະ. ຢ່າຟ້າວນ້ອຍໃຈເນາະ ນ້ອງມະນີຈັນເນາະ, ສາມາດທີ່ຈະອັດຄລິບແລ້ວສົ່ງເຂົ້າມາຮ່ວມກັບໂຄງການເອື້ອຍໃໝ່ເນາະ ໃນອາທິດໜ້າ ອາທິດຕໍ່ໆໄປ. ດຽວເອື້ອຍຈະເອົາມາໃໝ່ ແລະກະມາໃຫ້ທຸກໆທ່ານນັ້ນໃຫ້ກຳລັງແຮງໃຈກັນຕໍ່ໄປເນາະ. ເຊິ່ງວ່າອາທິດນີ້ເຮົາກະໄດ້ໄປເນາະ ກະຄືນ້ອງປູນາ ເຄືອຄຳນັ້ນເອງ ກໍໄດ້ຮັບລາງວັນເຂົ້າໄປ ເພື່ອທີ່ຈະຖ້າແຂ່ງຂັນໃນຮອບປະຈຳເດືອນ ແລະກະໃນຮອບຕໍ່ໆໄປ ຄືລາງວັນເງິນສົດມູນຄ່າ 5 ລ້ານກີບ ພ້ອມກັບໄດ້ອັດຊິງເກິນເປັນຂອງຕົນເອງ, ຖືວ່າເປັນຄວາມຝັນອັນສູງສຸດຂອງຜູ້ທີ່ວ່າມັກຮັກໃນການຮ້ອງເພງ, ນັ້ນກໍຄືມີຊິງເກິນເປັນຂອງຕົນເອງ ວ່າຈັ່ງຊີ້ຊະເນາະ. ໂຄງການດີໆຈັ່ງຊີ້ ພວກເຮົາໄດ້ຮັບການສະໜັບສະໜູນຈາກນີ້ເລີຍເນາະ ກັບຜະລິດຕະພັນ SP Slim Perfect ເນາະ, ອາຫານເສີມຂັບໄລ່ໄຂມັນ SP ເນາະ. SP ດີແນວໃດແມ່ນບໍ່? ດີສຳລັບຜູ້ໃດທີ່ວ່າຕ້ອງການກິນແຕ່ຢ້ານຕຸ້ຍ. ບາງຄົນບອກວ່າ ເອີ ເມກເອີຍ ນ້ອງນະກິນໜ້ອຍດຽວກະຕຸ້ຍ ອີ່ຫຍັງປະມານນີ້ເນາະ. ແຕ່ຄັນມີ SP ໄປຊ່ອຍເນາະ ກິນໂລດ ນ້ຳໜັກບໍ່ຂຶ້ນຢ່າງແນ່ນອນ. ພຽງແຕ່ກິນ SP ກ່ອນອາຫານຄາບໜັກໆຂອງທ່ານເທົ່ານັ້ນເນາະ ກໍສາມາດທີ່ຈະຄຸມນ້ຳໜັກໄດ້ແລ້ວ. ຖ້າວ່າຜູ້ໃດທີ່ວ່າຕຸ້ຍ ແຕ່ຢາກຈ່ອຍ ຢາກຈະຫຼຸດນ້ຳໜັກ ກໍສາມາດກິນ SP ຕິດຕໍ່ກັນ ແລ້ວກໍອອກກຳລັງກາຍຄວບຄູ່ໄປພ້ອມ ກໍສາມາດຈະຫຼຸດນ້ຳໜັກໄດ້ແລ້ວເນາະ. SP ດີແນວໃດ ເຂົ້າໄປເບິ່ງຢູ່ໃນເຟສບຸກ ຫຼືວ່າເພຈຂອງ SP Slim Perfect ໄດ້ເລີຍເນາະ, ໄປອ່ານລາຍລະອຽດກັນເລີຍເນາະ. ກິນ SP ອອກກຳລັງກາຍຄວບຄູ່ໄປນຳ, ນ້ຳໜັກລົງລະຢຸດກິນເນາະ, ຄວບຄຸມນ້ຳໜັກດ້ວຍຕົນເອງບາດນັ້ນເນາະ. ສິ່ງດີໆທີ່ມີເພື່ອແບ່ງປັນເນາະ ນັ້ນກໍຄື SP Slim Perfect ສາມາດທີ່ຈະສອບຖາມໄດ້ເລີຍກັບເມຂະລາເນາະ. ອ່ະ ເຮົາມາຕໍ່ກັນເລີຍເນາະ, ຕໍ່ກັນເລີຍກັບອາທິດນີ້ເນາະ, ເປັນການແຂ່ງຂັນທີ່ດຸເດືອດຄືກັນ ເມຂະລາເຊື່ອແນ່ນອນ, ເພາະວ່າມີຫຍັງທີ່ວ່າເຊີໄພຣສ໌ກັບມິດຮັກແຟນເພງ ຫຼືວ່າຜູ້ໃດທີ່ວ່າຕິດຕາມໃນໂຄງການຄລິບຮອດໂຄເວີເພງຮິດຂອງເມຂະລານີ້ແນ່ນອນເນາະ. ເພາະວ່າມື້ນີ້ ອາທິດນີ້ເມຂະລາໄດ້ຄັດເລືອກເອົາຄລິບເດັດໆມາໃຫ້ທຸກໆຄົນນັ້ນໄດ້ຊົມກັນເນາະ. ເລີ່ມຈາກຄລິບນີ້ເລີຍເນາະ ກັບ A1 ເນາະ, ເຊິ່ງວ່າເປັນສາວຫຼໍ່ໜ້າຕາດີມາດເທ່. ເພິ່ນມາໃນຜົນງານເພງເກົ່າໆ ນັ້ນກໍຄືຜົນງານເພງເຊບັງຫຽງເນາະ, ເປັນເພງອະມະຕະວ່າຈັ່ງຊີ້ຊະເນາະ. ກັບ A1 ເນາະ, ນ້ອງສຸດສາຄອນ ບຸຜາພັນ ຈາກນາຊາຍທອງ ນະຄອນຫຼວງວຽງຈັນເນາະ. ຕາມກັບ A2 ກັນເລີຍເນາະ, ກັບໜຸ່ມໜ້າຕາຊື່ເນາະ, ເພິ່ນມາໃນຜົນງານເພງຜ່ານຊາຍອ້າຍບໍ່ແຄ ຂອງທາງອ້າຍບຸນຢູ່ລູກແມ່ຂອງເນາະ, ນັ້ນກໍຄືໜຸ່ມຫົງຊານເນາະ, ເພິ່ນມາຕັ້ງແຕ່ແຂວງຫຼວງພະບາງກັນເລີຍເນາະ. ໄປເບິ່ງພ້ອມໆກັນເລີຍວ່າສອງຄລິບນີ້ ຄລິບໃດຈະເດັດກ່ອນກັນເນາະ, ໄປຊົມພ້ອມໆກັນເລີຍເຈົ້າ. ຍງຶດໃຈແຟນເຈົ້າອີ່ຫຼີ. ນ້ອງທັງງາມທັງດີ ຄືໜີປະນ້ອງ ປ່ອຍເຈົ້າເປັນສາວມືສອງ. ອ້າຍເຫັນນ້ຳຕານ້ອງຕ້ອງມາເຊັດໃຫ້. ມີຂອງດີບໍ່ຮູ້ຮັກສາ ເຈົ້າຄືຖິ້ມຄືປະ ບໍ່ຮັກສາໄວ້. ອ້າຍມາເຫັນຈຶ່ງເປັນຄົນປົວໃຈ ເຖິງແມ່ນນ້ອງຜ່ານສາຍ ແຕ່ອ້າຍບໍ່ແກ່. ມັນບໍ່ເຈືອນຄືກັບຝຣັ່ງເສ ມັນບໍ່ເພຄືດັ່ງຄັນແຄ ອ້າຍຊິເອົາຮັກແທ້ແຊ່ໃຫ້ກິນ. ເລື່ອງຜ່ານສາຍອ້າຍບໍ່ຖືສາ ຢູ່ທີ່ວ່າເຮົາເຂົ້າໃຈກັນ ມາຮ່ວມໃຈສ້າງຝັນນີ້ມັນຮັ່ງມີ. ຕໍ່ໄປນີ້ມີຂ້ອຍ ແລະເຈົ້າ ເລື່ອງແຟນເກົ່າຢ່າເອົາໃສ່ໃຈ ອ້າຍຂໍບອກເປັນຄຳສຸດທ້າຍ. ເຖິງນ້ອງຜ່ານສາຍແຕ່ອ້າຍບໍ່ແຄ ເປັນແມ່ຮ້າງກະຢ່າທະແມ່ ອ້າຍບໍ່ໄດ້ແຄອະດີດຂອງນ້ອງ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 WhatsApp 02059666866. ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ. ພິເສດ ຈັດສົ່ງຟຣີທົ່ວປະເທດ. ເປັນຈັ່ງໃດກັບສອງຜົນງານເພງ ຫຼືວ່າສອງຄລິບໂຄເວີຜົນງານເພງລາວຜ່ານພົ້ນກັນໄປ? ມັກເອໃດ? ຕິດໃຈເອໃດ? ຕິດໃຈສາວຫຼໍ່ໜ້າຕາດີ ໜ້າຕາເທ່ ຫຼືວ່າຈະເປັນໜຸ່ມໜ້າຕາຊື່ໆ ສາມາດທີ່ຈະເປັນກຳລັງແຮງໃຈໃຫ້ໄດ້ດ້ວຍການໃຫ້ຄະແນນເນາະ, ໃຫ້ຄະແນນງ່າຍໆ ດ້ວຍການທີ່ວ່າທຸກໆທ່ານນັ້ນເປັນຜູ້ຕັດສິນກັນເລີຍເນາະ. ດ້ວຍກະຕິກາງ່າຍໆເນາະ, ເປັນຜູ້ຕັດສິນແບບນີ້ເນາະ, ພຽງແຕ່ແຊຄລິບນີ້ໄປ ແລ້ວກໍຂຽນໃສ່ວ່າໃຫ້ເອໃດ, ໃຫ້ A1 ຫຼື A2 ເນາະ, ແລ້ວກໍແຄປໜ້າຈໍຫັ້ນ ໂພສລົງຢືນຢັນຢູ່ໃນກ້ອງຄອມເມັນໄວ້ ເພື່ອທີ່ຈະພວກເຮົາໄດ້ນັບວ່າໃຫ້ເອໃດ, ເອໃດຈະໄດ້ຄະແນນ ແບບຄືອາທິດແລ້ວນີ້ພວກເຮົາຈະນັບກັນຈັ່ງຊີ້ເນາະ, ນັບກັນເປັນແບບວ່າພວກເຮົາຈະບໍ່ມີນອກບໍ່ມີໃນ, ບໍ່ມີຄຳວ່າພີ່ວ່ານ້ອງກັນເລີຍເນາະ, ເອົາສຽງປະຊາຊົນເປັນຜູ້ຕັດສິນແບບຊື່ສັດສຸດຈະລິດ, ສາມາດທີ່ວ່າທຸກຄົນສາມາດທີ່ຈະນັບຄະແນນກັນໄດ້ທໍ່ໆກັນ ຄືກັບເມກຂະລາເລີຍວ່າຈັ່ງຊີ້ຊະເນາະ. ແຕ່ວ່າຢ່າຟ້າວເນາະ, ຢ່າຟ້າວຕັດສິນໃຈ, ຢ່າຟ້າວແຊເທື່ອ ກ່ອນທີ່ພວກທ່ານນັ້ນຈະໄປຊົມຄລິບໝົດທັງຫ້າຄລິບເນາະ, ເພາະວ່າພວກເຮົາຍັງເຫຼືອອີກຕັ້ງວ່າສາມຄລິບທີ່ຈະປ່ອຍໃນອາທິດນີ້ແຂ່ງຂັນກັນເນາະ. ມາເລີ່ມຕໍ່ກັນເລີຍກັບຄລິບທີສາມເນາະ. ຄລິບທີສາມນີ້ເມກຂະລາເຊື່ອວ່າທຸກໆທ່ານເຫັນແລ້ວຈະຄິດຮອດຕອນຍັງນ້ອຍ ທີ່ວ່າພວກເຮົາເປັນເຍົາວະຊົນເນາະ, ຜູ້ທີ່ວ່າມັກຮັກໃນການຮ້ອງເພງນີ້ນະເນາະ. ຕັ້ງແຕ່ນ້ອຍມາວ່າຈັ່ງຊີ້ຊະເນາະ, ກັບນ້ອງຄົນນີ້ເລີຍເນາະ, ອາຍຸພຽງແຕ່ 8 ປີເທົ່ານັ້ນເນາະ, ມາຈາກຜົ້ງສາລີ. ເພິ່ນເອົາຜົນງານເພງເກົ່າໆ, ຜົນງານເພງຫອມກຸຫຼາບປາກເຊ ມາຂັບຮ້ອງໃສ່ລີລາ ແບບເຫັນແລ້ວແບບວ່າ ແບບເປັນຕາແພງ, ເປັນແບບທຳມະຊາດເຮົາສະໄໝຍັງນ້ອຍແບບນີ້ຫັ້ນນະເນາະ. ນັ້ນກໍຄືນ້ອງພອນລາທາ ເນາະ ຢູ່ທາງແຂວງຜົ້ງສາລີ, ເພິ່ນສົ່ງເຂົ້າມາປະກວດເນາະ, ແລ້ວກໍຕິດຕາມມາດ້ວຍ A4 ເນາະ, ບ່າວວັງວຽງ ສຳນຽງເຄົ້າຄືກັບທາງໃຕ້. ເພິ່ນມາໃນຜົນງານເພງຂາຍໄກ່ໃສ່ບັດເຊີນຂອງທາງດາວສີວິໄລເນາະ. ໜຸ່ມຄົນນີ້ມີຊື່ວ່າພັດນະສິດ ຈາກ ວັງວຽງ ແຂວງວຽງຈັນນັ້ນເອງເນາະ. ແລ້ວກໍປິດທ້າຍຄລິບໃນອາທິດນີ້ກັບບ່າວໜ້າຕາດີ ຫົວໃຈລູກທົ່ງບ້ານນາ ມາໃນຜົນງານເພງຮັກສາວສີ່ແຂວງ. ທ່ານຜູ້ຊົມນີ້ເຫັນໜ້າຕາເພິ່ນນີ້ບໍ່ຢາກຄິດເລີຍວ່າສຳນຽງຈະຄືເນາະ ເພາະວ່າໜ້າຕານີ້ແບບຫຼໍ່ ແລ້ວກະຄືຄົນໃນເມືອງ ຄືຄົນຕ້ອງຮ້ອງເພງສະຕິງລາວອີ່ຫຍັງຈັ່ງຊີ້ນະ ແຕ່ສຳນຽງຂອງເພິ່ນນີ້ນະ ເປັນລູກທົ່ງບ້ານນາອີ່ຫຼີອີ່ຫຼີຫັ້ນເລີຍເນາະ. ນັ້ນກໍຄືໜຸ່ມຕິກ ແກ້ວຄູນເມືອງເນາະ ຈາກປາກຊ່ອງ ແຂວງຈຳປາສັກເນາະ. ສາມຄລິບນີ້ພ້ອມແລ້ວທີ່ຈະມອບຄວາມສຸກທາງດ້ານສຽງເພງລາວໃຫ້ກັບທຸກໆທ່ານໄດ້ຮັບຊົມ ຮັບເຊຍ ຮັບແຊກັນ ໄປຊົມພ້ອມໆກັນເລີຍເຈົ້າ. ຮັກກັນມາດົນ ໂອ້ນ້ອງໜ້າມົນເຈົ້າດື່ມໄດ້ ບອກຮັກອ້າຍໝົດຈິດໝົດໃຈ ແຕ່ແລ້ວຊ້ຳໄວປ່ຽນໃຈຊັ້ນວ່າ ຜູ້ບ່າວບ້ານອື່ນມາແຍ່ງຂວັນຍືນ ປ່ຽນໃຈໄວວ່າ ເສຍແຮງທີ່ຮັກກັນມາ ເຂົາມີຫຼອນລາ ເລີຍໄດ້ເປັນເຂີຍ ບໍ່ເຖິງ 3 ວັນ ແມ່ນ້ອງຈອມຂວັນຮັບເຂີຍຂຶ້ນບ້ານ ຜູ້ເຖົ້າຜູ້ແກ່ເອີ້ນຂວັນ ສຽງດັງກັງວານ ມາເຢີຂວັນເອີຍ ອ້າຍຄົນເງິນນ້ອຍ ຖືກເຂົາປ່ອຍບໍ່ໄດ້ເປັນເຂີຍ ແຟນຂອງເຮົາເຂົາເອົາໄປເຊີຍ ຮັກເລີຍລົງເອີຍເປັນບໍ່ສົມຫວັງ. ມື້ວັນກິນດອງ ເງິນອ້າຍໃສ່ຊອງຍັງໄດ້ຂາຍໄກ່ ກໍຍ້ອນໜຸ່ມອາເຊຍເງິນຫຼາຍ ແຍ່ງແຟນເຮົາໄປເສຍໄກ່ໃນຮັງ. ຄົນແຊວຄົນຮ້ອງ ແຫ່ເຂີຍກິນດອງນ້ອງຢ່າງສົມຫວັງ ຕໍ່ເຮົາຄວາມຮັກມາຟັງ ຖືກສາວຮັກຫຼັງ ໄດ້ເປັນເຂີຍປ່ອຍ. ລາແລ້ວລະເດີ ລາແລ້ວເດີ ຜູ້ສາວເມຍເພິ່ນ ໃຫ້ເຂົາດົມສອງແກ້ມເປີນເບິ່ນ ອ້າຍຂໍທາງເດີນຈາກຂວັນຊີວິດ ຫາກມີຊາດໜ້າ ບຸນສອງນຳພາພໍໜ້າກັນໃໝ່ ຮັກອ້າຍຟັງເສຍຫວັງເສຍໃສ. ຫອມຜັກຂະແຍງ ລົມພັດຍາມແລງ ອ້າຍແສນເປັນຫ່ວງ ຄິດຮອດຜູ້ສາວຊຽງຂວາງ ຄົນເຄີຍຂວາງທ່ຽວທົ່ງໄຮ່ເຫັນ ຜູ້ສາວຫົວພັນເຂົາສະລືກັນ ກອງຟ້າກອງດິນ ເລື່ອງອາຫານການກິນ ຂອງໂປດໂຍພິນ ໜໍ່ລັນໜໍ່ຂົມ ເດືອນສາມເດືອນສີ່ ມ່ວນອີ່ຫຼີຟັງສຽງຈັກຈັ່ນ ພາກັນຮ້ອງປະສັນ ສຽງສະໜັ່ນປະສານສາຍລົມ ສາວອຸດົມໄຊ ອ້າຍຢາກໄດ້ມາກອດເຊີຍຊົມ ຍາມໜາວຄິດຮອດຕາຄົມ ແດນທີ່ງາມຊົມ ສາວຫຼວງພະບາງ ສາວງາມສີ່ແຂວງ ອ້າຍຮັກແຍງທຸກວັນບໍ່ເບື່ອ ແມ່ຢາກໄດ້ໄຜໄທເໜືອ ຢາກພາແມ່ເມືອກິນຊຸບໜໍ່ຟາງ ສົງການປີໃໝ່ ລູກຂໍກາບໄຫວ້ອົງພໍ່ພະບາງ ຂໍໃຫ້ພໍ່ຊ່ວຍສ້າງ ຊ່ວຍເປີດເສັ້ນທາງ ເຄີຍໄຕ້ໄຜເໜືອ ຜູ້ສາວຫົວພັນ ຢ່າລືມຄຳໝັ້ນຕອນເຂົາຖອດຫ່ວງ ຄິດຮອດຜູ້ສາວຊຽງຂວາງ ລົມໜາວພັດລວງ ຄິດຮອດເອົາເຫຼືອ ສາວອຸດົມໄຊ ຂໍຝາກສຽງໄປ ນ້ອງຢ່າຟ້າວເບື່ອ ສາວຫຼວງພະບາງເມືອງເໜືອ. ສະກົດທຸກອົງສາ ສະຫງ່າທຸກກິລິຍາ SP Slim Perfect ຜະລິດຕະພັນອາຫານເສີມຂັບໄລ່ໄຂມັນ SP ສິ່ງດີໆທີ່ມີໄວ້ເພື່ອແບ່ງປັນ. ໂທສອບຖາມໄດ້ທີ່ເບີ 0309999535 WhatsApp 02059666866 ນຳເຂົ້າ ແລະ ຈັດຈຳໜ່າຍໂດຍ ບໍລິສັດເມກຂະລາຂາອອກຂາເຂົ້າ ພຽງຜູ້ດຽວທົ່ວປະເທດ ພິເສດ ຈັດສົ່ງຟຣີທົ່ວປະເທດ. ແລ້ວກໍຜ່ານພົ້ນກັນໄປເນາະ ກັບຫ້າຄລິບໂຄເວີຜົນງານເພງລາວໃນອາທິດນີ້ທີ່ຈະມາແຂ່ງຂັນກັນເນາະ. ຜູ້ໃດທີ່ວ່າມັກເອໃດ ມັກ A1 A2 A3 A4 A5 ມັກຜູ້ໃດ ມັກລີລາແບບໃດ ຢາກເຊຍຜູ້ໃດ ຢາກໃຫ້ກຳລັງໃຈຜູ້ໃດ ຢ່າຄິດເທົ່ານັ້ນ ຢ່າເບິ່ງພຽງແຕ່ຢ່າງດຽວເນາະ ແຊໄປເລີຍ ແຊໄປ ແລ້ວກໍໃຫ້ໝາຍເລກ ພ້ອມຂຽນໝາຍເລກ ພ້ອມວ່າໃຫ້ເອໃດ A1 ຮອດ A5 ເນາະ ໃຫ້ພຽງແຕ່ເອດຽວ ແລ້ວກໍແຄປໜ້າຈໍແຊຫັ້ນ ໂພສລົງກ້ອງຄອມເມັນ ເພື່ອທີ່ຈະຢືນຢັນໃຫ້ເຮົານັບໃນ 5 ມື້ທີ່ຈະປ່ອຍອອກໄປ ວ່າຈັ່ງຊີ້ຊະເນາະ. ໜຶ່ງແຊຄືໜຶ່ງກຳລັງໃຈ ໜຶ່ງຄະແນນໃຫ້ກັບຜູ້ເຂົ້າແຂ່ງຂັນທີ່ຈະເຂົ້າໄປສູ່ຮອບຕໍ່ໆໄປ ເພື່ອຊິງລາງວັນເງິນສົດ 5 ລ້ານກີບ ພ້ອມກັບໄດ້ອັດເພງເປັນຊິງເກິນຂອງຕົນເອງ ເພື່ອທີ່ຈະເປັນເອກະລັກ ຫຼືວ່າເປັນອະນຸສອນໃຫ້ກັບຕົນເອງວ່າໄດ້ແຂ່ງຂັນໂຄເວີຜົນງານເພງລາວ ໄດ້ຊະນະໄປໃນປີທີໜຶ່ງ ວ່າຈັ່ງຊີ້ຊະ. ໃຜທີ່ວ່າສົນໃຈຢາກຈະເຂົ້າຮ່ວມແຂ່ງຂັນກັບໂຄງການຂອງພວກເຮົາເນາະ ກະຕິກາງ່າຍໆເນາະ ທຸກເພດທຸກໄວເນາະ ທຸກເພດທຸກໄວ ທຸກສາຂາອາຊີບ ທົ່ວທຸກແຂວງໃນປະເທດລາວກັນເລີຍ. ພວກເຮົາເປີດກວ້າງວ່າຈັ່ງຊີ້ຊະ ຂໍພຽງແຕ່ໜຶ່ງທ່ານນັ້ນຕ້ອງຮ້ອງຜົນງານເພງລາວຄວາມຍາວບໍ່ເກີນ 2 ນາທີ, ບໍ່ໃຫ້ນຸ່ງເຄື່ອງໂປ້, ບໍ່ໃຫ້ເຕັ້ນມີອານາຈານ ແລະ ກັບຜູ້ທີ່ວ່າຈະສົ່ງເຂົ້າແຂ່ງຂັນຄລິບໂຄເວີເພງນີ້ນະ ຕ້ອງບໍ່ເຄີຍອັດຜົນງານເພງມາກ່ອນ. ເພາະວ່າຫຍັງ? ພວກເຮົາເປີດກວ້າງໃຫ້ຄົນທີ່ບໍ່ເຄີຍມີໂອກາດ ມັກໃນການຮ້ອງເພງ, ຢາກທີ່ຈະເປັນນັກຮ້ອງ, ຢາກທີ່ຈະມີຊິງເກິນເປັນຂອງຕົນເອງເນາະ. ພວກເຮົາຈຶ່ງເປີດໂອກາດໃຫ້ທຸກໆທ່ານກັນເລີຍເນາະ ຕາມຫາຝັນຂອງທ່ານ, ຜົນການແຂ່ງຂັນ ແລະ ກໍສາມາດທີ່ຈະອັດຄລິບແລ້ວສົ່ງມາທີ່ເມສເຊັດຂອງເຟສບຸກນີ້ກໍໄດ້ ບໍ່ເປັນຫຍັງ. ດຽວເມກຂະລາຈະເກັບຮວບຮວມໄວ້ເນາະ. ຢ່າລືມເນາະ ບອກຊື່ ທີ່ຢູ່ ແລະ ກັບຜົນງານເພງທີ່ເອົາມາໂຄເວີ ຊື່ວ່າຈັ່ງໃດ, ຕົ້ນສະບັບແມ່ນໃຜເປັນຜູ້ຂັບຮ້ອງ, ຢ່າລືມກັນແລ້ວກັນ. ແລະ ກໍຢ່າຟ້າວໄປເດີ້. ຜູ້ໃດທີ່ຊົມຢູ່ໃນປັດຈຸບັນນີ້ເນາະ ທ້າຍຄລິບນີ້ພວກເຮົາຈະມີການໃຫ້ເບິ່ງຕົວຢ່າງວ່າອາທິດໜ້າພວກເຮົາຈະປ່ອຍຄລິບໃດແດ່. ຜູ້ໃດທີ່ວ່າສົ່ງຄລິບເຂົ້າມາຮ່ວມໃນໂຄງການນີ້ ກໍຢ່າລືມຕິດຕາມເນາະ ວ່າຄລິບຕົວເອງນັ້ນຈະອອກໃນອາທິດໃດເນາະ. ທ້າຍຄລິບນີ້ພວກເຮົາຈະມີປ່ອຍອີກຫ້າຄລິບໃຫ້ເບິ່ງຕົວຢ່າງວ່າຈະມີຄລິບໃດແດ່ເນາະ. ສຳລັບອາທິດນີ້ ເມຂະລາຕ້ອງຂໍລາທ່ານຜູ້ຊົມໄປກ່ອນ. ຢ່າລືມກັນແລ້ວກັນເນາະ ໃຫ້ສິ່ງດີໆກັບທຸກໆທ່ານກັບ SP Slim Perfect ເນາະ ອາຫານເສີມຂັບໄລ່ໄຂມັນ SP ເນາະ. ຢາກກິນແຕ່ບໍ່ຢາກຕຸ້ຍ, ຢາກຄຸມນ້ຳໜັກໃຫ້ຄົງທີ່ ແຕ່ຢາກກິນ ໃຫ້ SP ໄປຊ່ອຍ. ພຽງແຕ່ກິນ SP ກ່ອນອາຫານຄາບໜັກໆເທົ່ານັ້ນ ກໍສາມາດຄຸມນ້ຳໜັກຂອງທ່ານໃຫ້ຄົງທີ່ໄດ້ແລ້ວ. ຫຼືວ່າຜູ້ໃດທີ່ວ່າຕຸ້ຍຢາກຈ່ອຍເນາະ ແບບສຸຂະພາບດີຫັ້ນນະ ກິນ SP ໄປເລີຍ ມື້ລະເມັດຕິດຕໍ່ກັນ ອອກກຳລັງກາຍຄວບຄູ່ເທົ່ານີ້ແຫຼະເນາະ. ນ້ຳໜັກລົງພຽງພໍແລ້ວກໍຢຸດກິນເນາະ. SP ສິ່ງທີ່ດີທີ່ມີເພື່ອແບ່ງປັນເນາະ. ຢ່າລືມກັນແລ້ວກັນເນາະ. ບາຍ. ຢ່າລືມເດີ ຢ່າລືມເຊຍ ຢ່າລືມແຊ ຢ່າລືມຕິດຕາມ ກົດຕິດຕາມຢູ່ໃນເຟສບຸກຂອງເມຂະລາເດີ ເພື່ອທີ່ຈະໃຫ້ກຳລັງແຮງໃຈ ເພື່ອທີ່ຈະຕິດຕາມຜົນການແຂ່ງຂັນເນາະ. ບາຍ. ຄອຍນ້ອງດ້ວຍຄວາມຫ່ວງໃຍ ສາວອຸດົມໄຊ ແຟນອ້າຍເຈົ້ານີ້ໄກຫ່າງ. ສາວງາມຖືກໃຈ ແຂວງອຸດົມໄຊ ອ້າຍວ່າງາມຫຼາຍ ງາມແທ້ບໍ່ຜູ້ສາວເມືອງໄຊ ອ້າຍວ່າໄປເຫັນແລ້ວສົງສານ. ໄດ້ຮັບສຳຜັດຄວາມເຈັບ ອ້າຍຮູ້ດີເຖິງເວລາຈາກໄປ ຊິເຮັດຈັ່ງໃດ ເຮົາມັນບໍ່ ນ້ອງຍັງຄອຍອ້າຍຢູ່ທຸກວັນ ບໍ່ເຄີຍຫຼົງລືມຄຳໝັ້ນ. ເພື່ອໃຜ